ຂອງກາງ ກາວທີ່ເພິ່ນດົມ. ອັນນີ້ຄືຊິຫຼອດເພິ່ນ ໄປແລ້ວ ໄປແລ້ວ. ແຕ່ຈະບອກແບບໃດກີ້ນີ້? ເອົາ ຂ້ອຍບອກໃຫ້ເມືອພຸ້ນ. ຂ້ອຍລະຍ່າງວູໆມາ ແມ່ນເຈົ້າບໍ່ບອກເຂົາມານະເນາະ. ເພິ່ນຊິເຂົ້າມາເຮັດຫຍັງບາດ? ມາຫາເຂົາ ເຂົາມາເນາະ. ອ່ະ ພີ່ນ້ອງເອີຍ ພໍດີໄດ້ໜຸ່ມເລິງຊ່ອຍໄວ້ບາດນີ້. ເປີດພາບຂຶ້ນກໍໄດ້ ມາຣີວິວເຮືອນເອື້ອຍຕີ. ໂອ້ ໜຸ່ມແປ້ງເພິ່ນເມົາມ້າເມົາກາວຢູ່ນີ້ພີ່ນ້ອງເອີຍ ຈົນວ່າເຮົາສຸດຄວາມຄິດ ຢ້ານຈົນຕົວສັ່ນ ເຮົາກໍໄດ້ທີນີ້ ເລີຍໃຫ້ໜຸ່ມອັນນັ້ນໄລ່ເມືອ. ເພິ່ນມານັ່ງດົມກາວຢູ່ນີ້ເລີຍ ຢູ່ໃນຕຽງນີ້ ວ່າເພິ່ນນັ່ງເຮັດຫຍັງ ຕົວເອງລະບໍ່ຈັກ ລະເຂົ້າມາ ບໍ່ໄດ້ຕັ້ງໃຈມາຫາເພິ່ນດອກ ສາວໜຸ່ມນີ້ນະ ວ່າຊິມາຫາເອື້ອຍຕີ. ນີ້ພີ່ນ້ອງ ຂອງກາງ ກາວທີ່ເພິ່ນດົມ ອັນນີ້ຄືຊິຫຼອດເພິ່ນ ເດ້ພີ່ນ້ອງເອີຍ ມາຫາໜຸ່ມເລິງດີກວ່າ ຄຸຍກັບໜຸ່ມເລິງ. ເພາະວ່າ ສະບາຍດີໜຸ່ມເລິງ ຊິສຸກແລ້ວເຂົ້ານະ? ສຸກແລ້ວ. ອັດໄວ້ ອັດໄວ້ ໃຫ້ມັນມາໃນຊະກ່ອນ. ນີ້ເດ້ ເຮືອນຊານ ເຮົາກໍບໍ່ກ້າເຂົ້າໄປ. ໝໍນັ້ນນັ່ງລໍປະຕູ ຊູມກ້ອງມາເບິ່ງກັນ. ໝໍອ້າຍໃຫຍ່ລະຊັກເສື້ອຜ້າ ມັນໂຕ່ງນ້ຳຝົນໄດ້ເນາະ. ໝໍຜູ້ແປ້ງລະເມົາ ເມົາກາວເມືອເນາະ. ຊ່າງເປັນອີ່ຫຼີອັນນີ້ ເປັນຕາຢ້ານແຮງເນາະ. ມາ ມາ ມານັ່ງລົມກັນກັນ. ຫັນໜ້າມາ ຮ້ອນບໍ່ ຮ້ອນບໍ່ ນັ່ງຜິງໄຟນະ. ນັ່ງກໍໄດ້. ນັ່ງຢູ່ນີ້ກ່ອນ. ໂທ້ ເຈົ້າກໍຢູ່ໜຶ້ງເຂົ້າໜຶ້ງນ້ຳເນາະ ເຈັບຕີນ. ໂດຍ. ຍ່າງໄດ້ແດ່ລະບໍ່? ໄຄແດ່ແລ້ວ. ໂອ້ ໂທ້ ຂ້ອຍຈົນຕົວສັ່ນກີ້ນີ້ ຢ້ານແຮງ. ແບບວ່າແຕ່ລະມື້ຄັນເຂົາມີເງິນລະເຂົາອັນນັ້ນແບບນີ້ບໍ່? ໂດຍ. ເຂົາຫາເຮັດແນວມັນມຶນເມົາ. ໂດຍ. ຫາຊື້ກາວຊື້ຫຍັງຊື້ຢາກິນ ຖ້າມີເງິນລະ. ຊື້ກາວເປັນຫຼອດລະມານັ່ງດົມແບບນີ້. ໂດຍ. ປາດເຕີ ຊ່າງເຮັດກະໂດເນາະ. ແຕ່ວ່າຄັນດົມເຂົ້າບ່ອຍໆ ສະຕິແຕກນີ້ ຊິຫາໄລ່ພັນຄົນພຸ້ນນີ້ເນາະ. ຍັງວ່າແລ້ວ ໂຢ ຄັນເຂົາມີເງິນ ແຕ່ວ່າເຂົາເອົາເງິນມາໃຊ້ມາຂາຍ ອັນ ມາ ອັນ ຊື້ກາວດົມນະ. ກໍຍັງເຂົາຂາຍເຂົ້າ. ຂ້ອຍຊື້ເຂົ້າມາໃຫ້ມື້ວານນີ້ນະ ກໍຊິວ່າ ແມ່ນແລ້ວ ເຂົາຂາຍເຂົ້າ. ຄັນບໍ່ຂາຍເຂົ້ານີ້ແມ່ນເຂົາບໍ່ມີເງິນແທ້ໆເນາະ. ໂດຍ. ເພາະວ່າເຂົາບໍ່ໄດ້ໄປເຮັດຫຍັງ. ໂດຍ. ແຕ່ລະໃຜເປັນຜູ້ຊື້ບາດນີ້ເຂົ້ານະ? ຄົນແຖວບ້ານນີ້ແຫຼະຊື້. ເຂົາໄປຂາຍ ເອົາ ສົມມຸດເອົາໄປຂາຍຫຼາຍ ຂາຍຖືກໆເນາະ. ໂດຍ. ບໍ່ໄດ້ຊື້ກາວ ບາງໝໍມັກຢາມ້າ ກໍຊື້ຢາມ້າ. ໂດຍ. ສາມໜຸ່ມ ກໍແມ່ນເຄິ່ງໆຊອບ ກໍເຂົາຂາຍ 30 40 ນັ້ນແຫຼະ. ຊື້ຕັ້ງຫ້າຫົກແສນນີ້. ໂດຍ. ແບບນັ້ນນະ. ຊື້ແພງ ແລ້ວບໍ່ຂາຍ ຊື້ໄປໃຫ້ເຂົາຫ້າຫົກແສນແບບນີ້ ແລ້ວເອົາໄປຂາຍຈັກແສນໜຶ່ງນີ້ ກໍຂາຍນະ ເພື່ອເອົາເງິນເນາະ. ໂດຍ. ຊອບໜຶ່ງແສນເຂົາຂາຍເນາະ. ບໍ່ພັງລະ. ໜຸ່ມລັນລະເພິ່ນໄດ້ກິນເຂົ້າແລ້ວ ລະເພິ່ນບໍ່ມາກວນໝູ່ ໝູ່ຜູ້ອ້າຍນະເນາະ. ມາຄືກັນນັ້ນກະ ນັ້ນໃດ ມາມື້ ສາມຄົນມາເລີຍ. ເພິ່ນຊັກຕາກເສື້ອຜ້າມາເລີຍ ມາຄືກັນ ມາແລ້ວມີເຂົ້າເມືອ. ໂອ້ ບອກໃຫ້ຢູ່ເດ້ ເຂົ້າເຂົາບໍ່ໄດ້ໜຶ້ງ. ຢ່າບອກໄດ໋ ເອົາໄປຂາຍເບິດຄູ່ເມັດແລ້ວນະ ຂ້ອຍຊື້ມາວານນີ້ນະ ເຂົ້ານະ. ບໍ່ກ້າໄປເບິ່ງດຽວນີ້ນະ. ເຈົ້າໜຶ້ງເຂົ້າສຸກແລ້ວບຸກໄປເບິ່ງເນາະ ພາຂ້ອຍໄປໄດ້ບໍ່ ຍ່າງລັດໄປນີ້. ໂດຍ. ໄປເບິ່ງວ່າເຂົ້າຍັງບໍ່ຫັ້ນນະ. ແຕ່ອັນຕະລາຍຕໍ່ຊີວິດອີ່ຫຼີ ຍຸງກັບພວກນີ້ເນາະ. ໂດຍ. ຫຼືບໍ່ໄປດີກວ່າບໍ່? ບໍ່ໄປດີກວ່ານະ. ຢ້ານເນາະ. ຢ້ານ. ຢ້ານເຂົາເມົາມາ ເຂົາເຮັດແນວບໍ່ດີ. ເຂົາສຸກອອກ ເຂົາກໍເປັນນັ້ນ. ຂ້ອຍກໍວ່າຈະຊ່ອຍເຫຼືອເຂົາ ຈົນຊື້ເຂົ້າຊື້ນ້ຳມາໃຫ້. ໂອ້. ເພື່ອໃຫ້ແຕ່ເພິ່ນບໍ່ມາວຸ່ນວາຍ ມາກໍ່ກວນເຮືອນເອື້ອຍຕີວ່າ. ຂ້ອຍບໍ່ໄດ້ວ່າໃຫ້ ຄັນແບບວ່າສ່ວນຕົວຂ້ອຍນີ້ ຄັນມີເຂົ້າມີນ້ຳ ມີເຮືອນແບບໝູ່ເຮັດໃຫ້ນະ ຂ້ອຍຢູ່ຜູ້ດຽວ ຂ້ອຍຢູ່ສະບາຍ ຂ້ອຍບໍ່ວົນ ຂ້ອຍບໍ່ໄປອີກນະ. ແມ່ນເຮັດແບບນັ້ນເນາະ. ໂດຍ. ເຮົາຫາກິນເອງ ໜຶ້ງກິນ ກໍເຮົາມີເຂົ້ານະ. ຫາລູກຫາເມຍມາຢູ່ເນາະ. ໂດຍ. ຫາວົນໝູ່ມັນຍາກ ໝູ່ເວົ້າແລ້ວຖືກນະ ໝູ່ເວົ້າແລ້ວ. ໝູ່ດ່ານີ້ ໝູ່ດ່າ ໝູ່ຫຍັງ ໝູ່ເວົ້າກໍບໍ່ເປັນໃຈຈັກດີ້ນະເນາະ. ໂດຍ. ຂ້ອຍນີ້ເປັນໃຈເດ້ຂ້ອຍ ໝູ່ເວົ້າ. ນີ້ມາໝູ່ບໍ່ໃຫ້ກິນ ໝູ່ໄລ່ຕີຈັ່ງຊັ້ນຈັ່ງຊີ້ ກໍບໍ່ຮູ້ສຶກຫຍັງ. ບໍ່ຮູ້ສຶກຫຍັງ. ຂ້ອຍນີ້ໝູ່ຊ່ວຍເຫຼືອນີ້ ໝູ່ຊື້ເຂົ້າຊື້ນ້ຳກິນນີ້ ໜຶ້ງກິນ. ມັນຊິໄປຫາວົນໝູ່ແບບນີ້ເນາະ. ໂດຍ. ບໍ່ຂາຍບໍ່ເຈົ້າ? ບໍ່ຂາຍເດ້ຂ້ອຍ. ຄັນໄປເຮັດແບບສາມໜຸ່ມແລ້ວບໍ່ລອດເນາະ. ບໍ່ລອດ. ຂາຍແລ້ວມາກິນນຳໝູ່ ໝູ່ເວົ້າແລ້ວ ມັນຫາຍໝູ່ບໍ່ໄດ້ ຜິດອີກ. ຊີວິດມັກສຳບາຍ ຄ້ານແຮງນະ ເບິ່ງເຂົານີ້ເນາະ. ໂດຍ. ຂ້ອຍລະໝູ່ຊ່ວຍເຫຼືອນີ້ສະບາຍໃຈເດ້ຂ້ອຍ. ເກືອບຫຼົງຜິດ ຂ້ອຍກໍໄດ້ ເຂົ້າມາຫາເຂົານຳອີກ ຂ້ອຍກໍບໍ່ຈັກເລື່ອງລາວວ່າຊິຊ່ອຍໃຫ້ເຂົາເປັນຄົນດີຂຶ້ນ ແຕ່ມາສຳຜັດແລ້ວມັນຊ່ອຍບໍ່ໄດ້ເນາະ. ໂດຍ. ເຂົ້າໃກ້ເຂົາບໍ່ໄດ້ຊ້ຳ. ໂດຍ. ເວົ້າງ່າຍໆຊະ ບໍ່ກ້າເຂົ້າໃກ້ເຂົາເນາະ. ກໍແບບໝູ່ຊ່ວຍເຫຼືອເນາະ ເຮົາເປັນຄົນດີທຳດີ. ໂດຍ. ມັນກໍດີແຫຼະສັງຄົມ. ອັນນີ້ບໍ່ກ້າໄປໃກ້ເຂົາເນາະ. ໂດຍ. ແລ້ວຊິວ່າແນວໃດຊັ້ນນະ? ແຕ່ ຢູ່ບ້ານເມືອງເຮົາ ເຮົາຕ້ອງເປັນຄົນດີ ກິນໄດ້ວ່າບໍ່ໄດ້ກິນເນາະ ບາງເທື່ອກິນ ບາງເທື່ອບໍ່ໄດ້ກິນ. ໝູ່ຫາເຮັດງານເຮັດການໄປ ເຂົາເຈັບຕີນຢູ່ ເຂົາໄປ ເຂົາບໍ່ເຈັບຕີນ ເຂົາຫາຮັບຈ້າງແລ້ວ ຫາເງິນໃຊ້ແລ້ວ. ເວົ້າຂໍອະນຸຍາດນຳ ສ່ວນມາກຄົນດົມກາວນີ້ ມັນຊິຢາກເປີດນ້ອງຊາຍໃຫ້ໝູ່ເບິ່ງ ມັນບ້າເດ້ ປາເປືອຍຍ່າງແລ້ວຕໍ່ໄປ. ໂອ້. ໃນບ້ານຂ້ອຍແບບນັ້ນ ໝໍດົມກາວນະ ແກເປືອຍໄປເລີຍເນາະ. ຄົນນະປົກກະຕິເຂົ້າໂຮງຮ່ຳໂຮງຮຽນຫຍອກກັນ ສະຕິດີທຸກຢ່າງ ແຕ່ວ່າພໍເຂົາດົມກາວ ໄປເລີຍສະຕິບາດນີ້ ປາເປືອຍແລ່ນທົ່ວບ້ານ ມາຫາໝູ່ເນາະ ອາລະວາດຕີໝູ່ບາດນີ້. ໂອ້. ເຂົາຜູກໄວ້ດຽວນີ້ນະ. ໂອ້. ຂ້ອຍຍັງຊິມາຖ່າຍໃຫ້ FC ເບິ່ງຢູ່ນີ້ ການດົມກາວນີ້ ມັນເປັນແນວໃດ? ແລ້ວຊິເຮັດກິນຫຍັງຕອນແລງນີ້ ຖ້າເພິ່ນນະ? ບໍ່ມີເດ້. ມື້ນີ້ຈະຈ້ຳແຈ່ວນີ້ກໍຫາຫຍັງ? ແບບວ່ານ້ອງນຸ່ງໄປນອນນາເບິດ. ໂດຍ. ເອົາປົບເຂົ້າມາບ້ານ. ໂດຍ. ແບບວ່າອີມເສັ້ນກັນບໍ່ໄດ້ນະເນາະ. ໂດຍ. ດົນບໍ່ເຂົາເອື້ອຍຕີມາ? ຮະ? ດົນບໍ່ເອື້ອຍຕີມາ? ຕາເວັນນີ້ກໍມາແລ້ວ ຕາເວັນກົກນີ້ນະ ກົກຈິກນີ້ນະ. ແມ່ນວ່າກະປະມານ 4 ໂມງເຄິ່ງເນາະ. 4 ໂມງເຄິ່ງ. ນີ້ກໍເລີ່ມເລິກແລ້ວນີ້ກໍ ເລີ່ມໜຸ່ມປໍອອກມາແລ້ວ. ໂອ້ ໜຸ່ມປໍນະ. ນັ້ນແຫຼະ ຍ່ຽວບໍ່ໄດ້ອາຍເດ້. ຍ່ຽວກໍເປີດໂພຍຫາໝູ່ເລີຍ. ເປີດໂພຍຫາໝູ່ເລີຍຫະ ເຫັນບໍ່? ເຈົ້າ. ໝູ່ແລ້ວເວລາເຮົາຖ້າຍ່ຽວ ເຮົາມີປາ ເຮົາບັງປາ. ນີ້ເປີດໂຊ ເຫັນຄົນລະເປີດໂຊເລີຍ. ເປີດໂຊເລີຍ. ໂອ້ຍ ບໍ່ໄດ້ ຂ້ອຍອາຍນີ້. ເຂົາເລີ່ມບ້າເບິດສາມແລ້ວເນາະ. ເຫັນວ່າຄົນມີຄ່າກໍ ພໍ່ແມ່ເອົາບໍ່ຢູ່ ແລ້ວແຫຼະ ພໍ່ແມ່ເອົາບໍ່ຢູ່ແລ້ວ. ເສຍດາຍຊີວິດເດ້ເນາະ ເກີດມາໜ້າຕາບັກດີໆເນາະ. ໂດຍ. ຫຸ່ນຮອຍບັກໃຫຍ່. ໂດຍ. ຕີນມືມີຄົບ ຂາດແຕ່ສະໝອງ ຄິດທຳລາຍຕົວເອງເນາະ. ໂດຍ ເຮົາຄິດດີທຳດີເນາະ ໄດ້ລູກເມຍແລ້ວຫາ. ໂອ້ຍ ເປັນປະໂຫຍດຕໍ່ສັງຄົມອີກ. ນີ້ໃຜວົນບ້ານເມືອງ ເຂົາບໍ່ໄດ້ວົນນຳໃດ. ໂອ້ ໃຜວົນນຳກໍຜູ້ນັ້ນລະເດືອດຮ້ອນ. ຄືຂ້ອຍ ຜົມຫັ້ນກໍຍັງບໍ່ກ້າຍ່າງໄປເອົາລົດ ເກືອບເດືອດຮ້ອນແລ້ວເດ້ຫັ້ນເນາະ. ເຈົ້າລະບ້ອງໃຫ້ເມືອບໍ? ເຂົາບອກເມືອ ໄປເມືອ ມາແລ້ວ ເມົາແລ້ວ. ພາສາເຈົ້າຂ້ອຍຟັງບໍ່ເຂົ້າໃຈ ວ່າຫັ້ນເຈົ້າບອກ. ພາສາຄຳຂ້າ. ຖ້າແປເປັນພາສາຂ້ອຍເດ້ວ່າ ຂ້ອຍບອກເມືອ ເມືອ ເມົາແລ້ວ. ນີ້ພາສາ ຟັງຄວາມເສີຍເນາະ. ໂດຍ ຟັງຂ້ອຍ ຂ້ອຍຮ້າຍເລີຍ. ແຕ່ວ່າຍາດກັນມີຄີງເດ້ນີ້ເນາະ. ໂດຍ ລູກເອື້ອຍລູກນ້ອງກັນແນ່ ລູກເອື້ອຍລູກນ້ອງ. ຄຳຂ້ອຍບອກຄຳດຽວ ເມືອ ເມືອໂລດພວກນີ້ນະ ກໍບໍ່ຊອກຄຳອີກ. ບໍ່ ຈຳພໍເຂົາຈະບໍ່ກ້າມາກິນອັນເຂົ້າເຮືອນແມ່ເຈົ້າເນາະ. ໂດຍ ເຮືອນອັນເອື້ອຍຕີຍັງວ່າໝູແມງມັນຍັງນ້ອຍເນາະ. ໂດຍ ມັນຍັງບໍ່ເຖິງເຂົາ. ຫວ່າງໃດອ່ອນລະແທງ ຫວ່າງແຂງລະຫຼີກນະເນາະ. ໂດຍ ເວົ້າງ່າຍໆນະ ພວກນັ້ນກໍໄດ້. ຊ່າງເປັນໄປອີ່ຫຼີນີ້. ພໍ່ເຈົ້າເດ້ ໄປທາງໃດ? ຢູ່ໃນເຮືອນນີ້ແຕ່ເກົ່າຄືເຫັນຢູ່. ເມືອບ້ານ. ຢູ່ບ້ານວະ ເຮືອນນ້ອງເພິ່ນແຫຼະ. ເຂົາຢູ່ສະບາຍເດ້ ເຂົາມັກວຸ່ນວາຍ. ເຮືອນຫຼັງນີ້ນີ້ ໃຜເປັນຜູ້ຫາເງິນເຮັດຊັ້ນນະ? ນ້ອງສາວ. ໂອ້ ນ້ອງສາວກັບຜົວ. ນ້ອງສາວຜົວ. ສະເພາະເຂົາຈຶ່ງມີສິດເຕັມຕົວເນາະ. ໂດຍ ເຂົາຈຶ່ງວ່າບໍ່ຢາກໃຫ້ເຈົ້າຢູ່ກໍໄດ້. ໂດຍ ໄລ່ເຈົ້າໄປນອນນາກໍໄດ້. ໂດຍ ຂອງເຮືອນເຂົາເຮັດເນາະ ໄປຢູ່ໄດ້. ແມ່ລະຢູ່ນຳເຂົາບັດນີ້? ແມ່ຢູ່ນຳເຂົາ ເຂົາລ້ຽງແມ່. ແຕ່ເຈົ້າລະ ເຂົາອອກນອນນາລະໄດ້ມານອນ. ໂດຍ ຄັນເຂົາມານອນລະອອກນອນນາ. ໂດຍ ຍາມແລງນະເຈົ້າລະຢູ່ນາບັດນີ້? ຢູ່ນາຕະຫຼອດເລີຍ. ຊີວິດທີ່ມືດມົນຂະໜາດເນາະ. ໂດຍ ເປັນໃດແຕ່ຂ້າປະເມຍ ເຈົ້າບໍ່ໄດ້ຄິດຢາກໄປທຳງານທຳການຢູ່ກຸງເທບເລີຍບໍ່? ຢາກຄິດຢາກໄປຢູ່ ບໍ່ວັດ ແຕ່ບໍ່ມີບັດນະ. ບໍ່ມີບັດສະປອດ. ມັນຍາກນຳ ບໍ່ມີບັດເນາະ. ໂດຍ ຄັນມີບັດເຮົາຄ່ອຍໄປແລ້ວ. ບໍ່ມີເງິນອີກບໍ່? ບໍ່ມີເງິນ. ຫຼັກໆແລ້ວໂຕນັ້ນແຫຼະເນາະ. ຄັນມີເງິນນີ້ເຮັດໄດ້ບໍ່ບັດນະ? ຮະ? ຄັນມີເງິນນີ້ເຮັດໄດ້ບໍ່ບັດ? ເຮັດໄດ້. ສົມມຸດວ່າມີຜູ້ຢາກຕິດຕໍ່ໄປເຮັດງານເຝົ້າສວນ ເຮັດງານໃຫ້ເດືອນລະ 8-9 ພັນແບບນີ້ໄປບໍ່? ໄປ. ຮະ? ໄປ. ແຕ່ວ່າໄປກັບນ້ອງແມັກແບບນີ້ ເຮັດບັດເບິດສອງຄົນນີ້ໄປແບບນີ້ໄປບໍ່? ໄປ. ເພາະມີຄູ່ໄປທຳການທຳງານ ແລ້ວສົ່ງເງິນມາໃຫ້ພໍ່ແມ່ແບບນີ້ເນາະ. ຜູ້ດຽວເຂົາກໍໄປ ຄັນນັ້ນນະ. ໂອ້ ຄັນແນມມີໝ່ອງເຮັດ. ຄັນມີໝ່ອງເຮັດ ຄັນມີບັດສະປອດ. ຖ້າແຖວລາວນີ້ໄດ້ເຮັດບໍ່ ແບບວ່າເຝົ້າສວນເຝົ້າຫຍັງແບບນີ້ ເຝົ້າສວນຕົ້ນໄມ້ເຂົາແບບນີ້ ຢູ່ລາວເຮົານີ້? ເຮັດຄືກັນ ຄັນມີ. ຄັນແນມເງິນເດືອນມີເນາະ. ໂດຍ ແບບວ່າມາຮັບເອົາແລ້ວໄປເຮັດຈ້າງເງິນເດືອນກິນຢູ່ນຳເພິ່ນແບບນີ້ເນາະ. ໂດຍ ໃຄກວ່າມາຫຼົບລີ້ໜີກັນແບບນີ້ເນາະ. ໂດຍ ຖາມສາມໜຸ່ມມັນເຂົາບໍ່ໄປໃສແລ້ວນະ ສາມໜຸ່ມ. ເຂົາໄປໃສໄດ້ ຂີ້ຄ້ານເຂົາວ່າ ເຂົາບອກວ່າຂີ້ຄ້ານ ຂີ້ຄ້ານຢ່າງດຽວນະ. ຂີ້ຄ້ານຢ່າງດຽວນະ. ໂອ້ ເຈົ້ານີ້ ສົມມຸດມີຜູ້ຕິດຕໍ່ໄປ ຄັນງານບໍ່ໜັກໜາເກີນໄປໄດ້ເນາະ. ໄປໄດ້ ງານໜັກກໍໄປໄດ້ຂ້ອຍ. ຂໍພຽງແຕ່ມີງານ. ຂໍພຽງມີງານ ກໍ່ສ້າງກໍມາແລ້ວ ກໍ່ສ້າງ ເຊື່ອມຕໍ່ ເຊື່ອມຫຍັງ ຫຼັງຄາເຮືອນນີ້ກໍໄປໝົດແລ້ວ. ເວລາເຂົາໄປເມືອງໄທແລ້ວເຂົາເຊື່ອມເດ້ ເຊື່ອມເຫຼັກ ເຊື່ອມຫຍັງນະ. ຂ້ອຍທຳງານທຸກລະບົບນະ. ຮ້ານອາຫານເຮັດມາແລ້ວ ຮ້ານລຸງເລັກເຮັດມາແລ້ວ. ໄປເຮັດຢູ່ໄທນະເນາະ. ໂດຍ ຈົນໄດ້ເມຍມາຢູ່ໄທ. ໂດຍ ງານເຊື່ອມຕໍ່ນີ້ກໍໄປເຮັດແລ້ວ. ເປັນເຮືອນເຮັດຊານນີ້. ໂດຍ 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 ອັນສາມໜຸ່ມນັ້ນລະ ຂ້ອຍບັກໜາວແຕກໂຄບໆຢູ່ ຂ້ອຍບໍ່ກ້າເຂົ້າໄປຫາເຂົາດຽວນີ້ນະ. ມັນເຂົາເມົາຢາແລ້ວເນາະ. ເຂົາບໍ່ເມົາໄປໄດ້ເນາະ. ເຂົາບໍ່ເມົາ ຂ້ອຍໄປຈອບ ວ່າຊິມາຈອບເບິ່ງເຂົ້າເຂົາແລ້ວ ເພາະວ່າຊື້ມາໃຫ້ແລ້ວເຂົາຂາຍຫຼືບໍ່ຫຼືຍັງຫັ້ນແຫຼະ ວ່າເຂົ້າໄປເບິ່ງບາດນີ້. ມາແລ້ວເຫັນໝໍນີ້ເມົາ ກາວແລ້ວແຮງບໍ່ກ້າໄປໃກ້ເລີຍບາດນະ. ໝໍຜູ້ອັນພໍ່ນີ້ ຫຼືໝໍແປ້ງບໍ່? ໝໍແປ້ງ ໝໍແປ້ງຢູ່ນີ້ເນາະ. ໂດຍ. ເປັນໄປທົ່ວທີບທົ່ວແດນແທ້ອັນນີ້. ລົດໄຖໃຜໃນກະລ່າງເຮືອນຮ້າງນະ? ລົດໄຖນະ? ລົດໄຖໜຸ່ມເຂົາ ສາມໜຸ່ມມັນແຫຼະ. ອັນນີ້ບໍ່ ເຂົາວ່າຈະໂຈມຂາຍນະ? ໂດຍ. ມັນໂຈມບໍ່ໄດ້ ມັນໜັກເນາະ. ມັນໜັກ. ອັນແນວມັນເບົາເຂົາໂຈມໄປຂາຍແລ້ວບໍ່? ໂດຍ ມັນເບົາເຂົາຂາຍແລ້ວ. ອັນນີ້ພີ່ນ້ອງ ລົດໄຖກໍໄດ້ ຂ້ອຍໄດ້ຍິນຊ່າງຮ້ານນັ້ນເວົ້າຢູ່ ເຂົາມາຊວນລາວມາຫາມເອົາ ລາວເວົ້ານະ ແຕ່ລາວບໍ່ຊື້ ບໍ່ຮັບຊື້ ຢ້ານມັນຜິດຫັ້ນນະ. ໂອ້ ດຽວພໍ່ແມ່ເຂົາວ່າເນາະ. ແມ່ນ ເພິ່ນວ່າຢາກມາຫາມໄປຂາຍລົດໄຖນະ. ນີ້ໄຟຫົດເຂົ້າຈະມອດລະ ຈຸນີ້ກວ່າ ສຸກແລ້ວ ສຸກແລ້ວ. ໂດຍ ຈັກໜ້ອຍຊາຍເນາະ. ໂດຍ. ສົມມຸດວ່າເຂົາຕິດຕໍ່ມາທາງຂ້ອຍໄດ້ງານການ ສົມມຸດວ່າເຂົາຊິມາຮັບເອົາເນາະ ໄດ້ງານດີ ເຂົາວ່າເຮັດນັ້ນນີ້ນີ້ ຄ່າລົດຄ່າລາງເຂົາອອກໃຫ້ນີ້ ໄປບໍ່? ໄປ. ໂອ້ ຍາມນີ້ກໍໄປບໍ່? ໄປ. ຂໍພຽງແຕ່ລ້ຽງຊີວິດຕົວເອງໄດ້ເນາະ. ໂດຍ. ບໍ່ຫາຂໍກິນຄືໜຸ່ມປໍໜຸ່ມແປ້ງແທ້ ໆ. ໂດຍ. ເຮົາຢູ່ໃສຢູ່ໄດ້ນະ ເຮົາບໍ່ໄດ້ເຮັດມືນະ. ວ່າຊິລັກກວ່າໝູ່ບໍ່ ຢ້ານວ່າຫຶ ຂຶ້ນ ພໍພຽງພໍເຮົາໄດ້ກິນນະ. ໂດຍ ໂດຍ ໂດຍ. ກິນໃສ່ປາກເຮົາ. ມັນເປັນແບບສາມໜຸ່ມນີ້ເສັດເນາະ. ເສັດ. ໄປຢູ່ໃສກໍບໍ່ໄດ້. ບໍ່ໄດ້ ໄປແລ້ວບໍ່ໄດ້ກິນ ອາລະວາດ ອັນນັ້ນບໍ່ໄດ້. ຂ້ອຍເວົ້າຊື່ໆ ບໍ່ຫັ້ນຂ້ອຍຈົນສັ່ນບັກນາວແທ້ໆ ເພາະເຫັນໝໍແປ້ງເມົາ ດົມກາວເມົາແລ້ວແນມຂ້ອຍນະ. ຢ້ານມັນລູບມາຕີ ເຂົາສະຕິບໍ່ດີແລ້ວເນາະ. ໂດຍ. ເປັນໄປທົ່ວທີບອີ່ຫຼີ ອັນນີ້ກໍໄດ້ ພີ່ນ້ອງເອີຍ. ເອື້ອຍຕີເພິ່ນໄປລົກກ້າ ໄປດຳນາມື້ນີ້ເນາະ ບໍ່ຢູ່ ເພິ່ນໄປຄູ່ມື້ເນາະ. ໄປຄູ່ມື້. ເພິ່ນບໍ່ຢູ່ແລ້ວ. ຄັນໜຶ້ງເຂົ້າໄວ້ໃນຕິບແມ່ນສາມໜຸ່ມນັ້ນມັນງ່າຍໄປ. ໂດຍ. ເຂົາພັດໄດ້ກິນຢູ່ເຮີ້ຍ ຄັນອັນໄປຂາຍກໍເອື້ອຍຕີໜຶ້ງໄວ້ໃຫ້ເຂົາຢູ່ເນາະ. ໂດຍ. ໂອ້ ມັນກໍທຸກຢູ່ຫັ້ນແຫຼະ ເອື້ອຍຕີ ຄັນຊິໄປລ້ຽງພວກນັ້ນເບິດຫັ້ນ ຕົວເອງພັດບໍ່ມີເຂົ້າກິນຢູ່ແລ້ວ. ຄັນຂ້ອຍຢູ່ໄປ ຂ້ອຍບໍ່ໄດ້ໜຶ້ງເດ້ ຂ້ອຍໜຶ້ງແຕ່ຂ້ອຍໜຶ້ງນ້ອຍ ໃຫ້ເຖົ້ານັ້ນກິນ ຕຸທານະ. ປັນໄປໃຫ້ແມ່ຕຸທາກິນ. ໂດຍ. ໄກ່ນັ້ນເຂົາເຊື່ອງໄວ້. ເຂົ້າໃນເຮືອນໄວ້ເຈົ້າເນາະ. ເຂົ້າໃນເຮືອນໄວ້ ລັອກໄວ້ ກຸນແຈໄວ້. ແລ້ວກໍໄອ້ຕີມາແລ້ວກໍເອົາໃຫ້ເຂົາ. ເຮືອນເອື້ອຍຕີເພິ່ນບໍ່ມີກະແຈລັອກເນາະ ສົມມຸດໜຶ້ງເຂົ້າ. ໂດຍ. ເຂົາກໍຕັກຫິ້ວເອົາເນາະ. ໂດຍ. ຂ້ອຍເຄີຍເຫັນຢູ່ເຂົ້າສານໃນເຮືອນເຂົາເປັນຖົງຢາງ ຖົງຢາງ ແຕ່ຂ້ອຍບໍ່ທັນຊື້ເຂົາມາໃຫ້ນະ. ຖາມວ່າເອົາມາແຕ່ໃສ ເຂົາເອື້ອຍຕີເອົາໃຫ້ເນາະ. ແທ້ຈິງຂ້ອຍວ່າບໍ່ແມ່ນ ຢ້ານເຂົານັ້ນຕັກເອົາເອງ. ເຂົ້າສານບໍ? ເຂົາຕັກເອົາເອງ ປະມານ ບໍ່ແມ່ນຕຸທາກໍຄົນເຖົ້າເນາະ. ຊິເວົ້າຫຍັງໄດ້ເນາະ. ເວົ້າຫຍັງໄດ້. ເຂົາຢູ່ ເຂົາເວົ້າໄດ້ ຂ້ອຍກໍກ້າເອົາຊ້ຳ. ນ້ອງແມັກກໍໄປແທ້ເນາະ ລາວກໍບໍ່ໄດ້ຢູ່ເຝົ້າຕະຫຼອດເວລາເນາະ. ໂດຍ. ໄປຢູ່ເຝົ້າຕະຫຼອດເວລາບໍ່ໄດ້ກິນເນາະ. ບໍ່ໄດ້ກິນ. ໄປຫາມາກິນ ພັດພວກນີ້ມາດັກກິນຊ້ຳ. ອັນນີ້ໄປຊື້ກາວຮະ. ຮະ ໝໍຕົວໃດ? ໝໍແປ້ງ. ໄປອີກແລ້ວບໍ່ດຽວນີ້? ໄປຊື້ກາວມາໃຫ້ຮະ. ອັນນີ້ມີເງິນລາວກິນນີ້ 18 ພັນບໍ່? ສະແດງວ່າເຂົາຂາຍແລ້ວເຂົ້ານະເນາະ. ຂາຍແລ້ວ. ຕັກໄປຂາຍເປັນບາງສ່ວນແລ້ວ. ເຂົາຍັງຂາຍແບ່ງກັນນະ. ຮະ? ເຂົາຍັງໄປຂາຍແບ່ງກັນນະ. ໝໍຜູ້ລັນນະ ເວົ້າບໍ່ໄດ້ອີກນີ້ ເວົ້າຜູ້ອ້າຍນະ. ມັນເຂົ້າກັນແລ້ວ ເຂົາແກັບກັນລະ. ໂອ້ ແລ້ວມັນລົມຖືກກັນແລ້ວ. ລົມຖືກກັນແລ້ວ ຖືກກັນໄດ້ບໍ່? ອັນນີ້ມັນຍ່າງມາແລ້ວເດ້ເນາະ. ວ່າແຕ່ສາຍຕາເຂົາແນມເບິ່ງນີ້ເປັນຕາຢ້ານອີ່ຫຼີເນາະ. ມັນຄົນບໍ່ປົກກະຕິລະເດ້. ເປັນໄປທົ່ວທີບທົ່ວແດນອີ່ຫຼີອັນນີ້ເນາະ. ໂດຍ. ໃນເມື່ອເປັນແບບນີ້ແລ້ວ ການຈັດຕັ້ງເພິ່ນຄືນິ່ງໜູດາຍແທ້. ຕົນແຕ່ເອື້ອຍຕີຫັ້ນແຫຼ້ວເນາະ. ໂດຍ. ຜູ້ຮັບເຄາະຮັບລ້ຽງເຂົາຫັ້ນນະ. ລ້ຽງລູກເຈົ້າຂອງພໍແຮງເນາະ. ລ້ຽງລູກເຈົ້າຂອງກໍພໍແຮງລະ. ຫຼືວ່າລ້ຽງນັ້ນ ລ້ຽງລູກລ້ຽງຫຼານອີກ. ຂ້ອຍວ່າກິນແມ່ກໍໄດ້ ຂ້ອຍນະ ກິນເຂົ້ານະ ບໍ່ຍາກ ກິນເລີຍ ສ່ຳເຮົາກິນນະ. ຖ້າຂ້ອຍໃຫ້ກິນ. ໂຫດພໍສົມຄວນເນາະ. ໂດຍ. ຕາຍແລ້ວ ເປັນແບບນີ້ເນາະ. ໂດຍ. ຂ້ອຍກໍຊິໄດ້ໄປທາງໃໝ່ແລ້ວ ຂ້ອຍກໍບໍ່ກ້າເຂົ້າເຮືອນເຂົາແລ້ວບັດນີ້. ຖ້າວ່າເຂົາຂາຍເງິນຂາຍເຂົ້າອັນນັ້ນເບິດເງິນ ເຂົາກໍຢ່າເມົາແລ້ວເນາະ. ໂດຍ. ຈັ່ງມາຫາເຂົາໃໝ່. ໂດຍ. ເອົາ ໂດຍ ໂອເຄ ຈັ່ງໃດກໍຊ່ອຍເຂົາເດີ ເຈົ້າກໍໄດ້ຢູ່ດີມີແຮງ. ໂດຍ ສະບາຍດີ. ສະບາຍດີ.